ຕາແສງແມ່ນເຂດປົກຄອງທ້ອງຖິ່ນຂັ້ນລຸ່ມສຸດທີ່ຂຶ້ນກັບເມືອງ ຫຼື ນະຄອນ, ເຊິ່ງປະກອບດ້ວຍຫຼາຍບ້ານ. ສະເພາະບ້ານແມ່ນການຈັດຕັ້ງຊຸມຊົນເພື່ອຄຸ້ມຄອງບໍລິຫານພາຍໃນຊຸມຊົນ, ປະກອບດ້ວຍຫຼາຍຄອບຄົວ, ມີເຂດນ້ຳແດນດິນທີ່ລັດມອບສິດໃຫ້ປົກປັກຮັກສາ, ພັດທະນາ ແລະ ນຳໃຊ້. ຄະນະກຳມະການປົກຄອງຕາແສງແມ່ນອົງການບໍລິຫານຂັ້ນລຸ່ມສຸດຂອງອົງການປົກຄອງທ້ອງຖິ່ນ, ມີພາລະບົດບາດຄຸ້ມຄອງບໍລິຫານລັດທາງດ້ານການເມືອງ, ການປົກຄອງ, ເສດຖະກິດ, ວັດທະນະທຳສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ປົກປັກຮັກສາ ແລະ ນຳໃຊ້ຊັບພະຍາກອນທຳມະຊາດ, ສິ່ງແວດລ້ອມ ແລະ ຊັບພະຍາກອນອື່ນໃນທ້ອງຖິ່ນຕົນຕາມການແບ່ງຂັ້ນຄຸ້ມຄອງ, ຊີ້ນຳ, ກວດກາການຈັດຕັ້ງປະຕິບັດແຜນພັດທະນາບ້ານໃນຂອບເຂດການຄຸ້ມຄອງຂອງຕົນ. ສະນັ້ນ, ຄະນະກຳມະການປົກຄອງຕາແສງຕ້ອງເປັນເຈົ້າການທີ່ສຸດໃນການປະຕິບັດພາລະບົດບາດຂອງຕົນເອງ ເປັນຕົ້ນ ເຜີຍແຜ່ເຊື່ອມຊຶມ ແລະ ຈັດຕັ້ງປະຕິບັດແນວທາງນະໂຍບາຍ, ລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍຂອງຂັ້ນເທິງ, ສ້າງ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານຂອງຕາແສງ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ແລະ ປາກົດການຫຍໍ້ທໍ້ໃນສັງຄົມໃນຂອບເຂດຕົນເອງຮັບຜິດຊອບ, ຊຸກຍູ້ປຸກລະດົມ, ອຳນວຍຄວາມສະດວກກ່ຽວກັບວຽກງານເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນທ້ອງຖິ່ນ, ຈັດຕັ້ງອຳນວຍຄວບຄຸມ ແລະ ຕິດຕາມກວດກາການເຄື່ອນໄຫວປະຕິບັດໜ້າທີ່ຂອງໜ່ວຍງານຕາແສງ ແລະ ຂອງບ້ານ, ໂຄສະນາເຜີຍແຜ່ ແລະ ໃຫ້ຄວາມຮູ້ກ່ຽວກັບວຽກງານສຸຂະອະນາໄມແກ່ປະຊາຊົນ, ສົ່ງເສີມດ້ານສາທາລະນະສຸກ, ພັດທະນາການສຶກສາ, ກິລາ, ກາຍະກຳ ແລະ ສິດສະເໝີພາບລະຫວ່າງຍິງຊາຍ, ປົກປັກຮັກສາ, ສົ່ງເສີມວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງທ້ອງຖິ່ນ ແລະ ເຜົ່າ, ສົ່ງເສີມການພັດທະນາສີມືແຮງງານ ແລະ ຄຸ້ມຄອງແຮງງານຕາມພາລະບົດບາດ ແລະ ຕາມການແບ່ງຂັ້ນຄຸ້ມຄອງ, ເສີມຂະຫຍາຍຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ ແລະ ທຸກຊັ້ນຄົນໃນສັງຄົມ, ຄຸ້ມຄອງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ, ຄົນບໍ່ມີສັນຊາດ, ວຽກງານເຜົ່າ ແລະ ສາສະໜາ, ປັບປຸງຊີວິດການເປັນຢູ່ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ຄຸ້ມຄອງ ແລະ ປົກປັກຮັກສາຊັບພະຍາກອນທຳມະຊາດ, ສິ່ງແວດລ້ອມຕາມການແບ່ງຂັ້ນຄຸ້ມຄອງ ເພື່ອສ້າງແຫຼ່ງລາຍຮັບ ແລະ ຈັດເກັບລາຍຮັບໃຫ້ຖືກຕ້ອງ, ຄຸ້ມຄອງຫົວໜ່ວຍທຸລະກິດ, ອຸດສາຫະກຳ, ການຄ້າ, ການບໍລິການ ແລະ ອື່ນໆ ຕາມການແບ່ງຂັ້ນຄຸ້ມຄອງ, ຄຸ້ມຄອງ ແລະ ປະຕິບັດແຜນລາຍຮັບຈ່າຍຕາມການມອບໝາຍຂອງຄະນະກຳມະການປົກຄອງເມືອງ, ນະຄອນ, ອອກຂໍ້ຕົກລົງ, ຄຳສັ່ງ, ຄຳແນະນຳ, ແຈ້ງການ, ສັ່ງໂຈະ ແລະ ຍົກເລີກນິຕິກຳຂອງຕາແສງ ແລະ ຂອງບ້ານທີ່ຂັດກັບກົດໝາຍ, ຍົກເວັ້ນຄຳຕົກລົງກ່ຽວກັບການດຳເນີນຄະດີຂອງອົງການໄອຍະການປະຊາຊົນ ແລະ ສານປະຊາຊົນທ້ອງຖິ່ນ, ສະເໜີຂັ້ນເທິງພິຈາລະນາໂຈະ ຫຼື ຍົກເລີກນິຕິກຳຂອງຂະແໜງການທີ່ຂັດກັບກົດໝາຍ, ຄຸ້ມຄອງການເຄື່ອນໄຫວຂອງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ, ຄົນບໍ່ມີສັນຊາດທີ່ມາຕັ້ງຖິ່ນຖານ ແລະ ຍົກຍ້າຍໄປມາຢູ່ໃນຕາແສງ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ສະກັດກັ້ນ ແລະ ຕ້ານປາກົດການຫຍໍ້ທໍ້ໃນຕາແສງ, ຮັບ ແລະ ພິຈາລະນາແກ້ໄຂຄຳສະເໜີ, ສຶກສາອົບຮົມ ແລະ ໄກ່ເກ່ຍຂໍ້ຂັດແຍ່ງຂອງປະຊາຊົນພາຍໃນຕາແສງ. ຕາແສງແມ່ນເຂດປົກຄອງທ້ອງຖິ່ນຂັ້ນລຸ່ມສຸດທີ່ຂຶ້ນກັບເມືອງ ຫຼື ນະຄອນ, ເຊິ່ງປະກອບດ້ວຍຫຼາຍບ້ານ. ສະເພາະບ້ານແມ່ນການຈັດຕັ້ງຊຸມຊົນເພື່ອຄຸ້ມຄອງບໍລິຫານພາຍໃນຊຸມຊົນ, ປະກອບດ້ວຍຫຼາຍຄອບຄົວ, ມີເຂດນ້ຳແດນດິນທີ່ລັດມອບສິດໃຫ້ປົກປັກຮັກສາ, ພັດທະນາ ແລະ ນຳໃຊ້. ຄະນະກຳມະການປົກຄອງຕາແສງແມ່ນອົງການບໍລິຫານຂັ້ນລຸ່ມສຸດຂອງອົງການປົກຄອງທ້ອງຖິ່ນ, ມີພາລະບົດບາດຄຸ້ມຄອງບໍລິຫານລັດທາງດ້ານການເມືອງ, ການປົກຄອງ, ເສດຖະກິດ, ວັດທະນະທຳສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ປົກປັກຮັກສາ ແລະ ນຳໃຊ້ຊັບພະຍາກອນທຳມະຊາດ, ສິ່ງແວດລ້ອມ ແລະ ຊັບພະຍາກອນອື່ນໃນທ້ອງຖິ່ນຕົນຕາມການແບ່ງຂັ້ນຄຸ້ມຄອງ, ຊີ້ນຳ, ກວດກາການຈັດຕັ້ງປະຕິບັດແຜນພັດທະນາບ້ານໃນຂອບເຂດການຄຸ້ມຄອງຂອງຕົນ. ສະນັ້ນ, ຄະນະກຳມະການປົກຄອງຕາແສງຕ້ອງເປັນເຈົ້າການທີ່ສຸດໃນການປະຕິບັດພາລະບົດບາດຂອງຕົນເອງ ເປັນຕົ້ນ ເຜີຍແຜ່ເຊື່ອມຊຶມ ແລະ ຈັດຕັ້ງປະຕິບັດແນວທາງນະໂຍບາຍ, ລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍຂອງຂັ້ນເທິງ, ສ້າງ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານຂອງຕາແສງ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ແລະ ປາກົດການຫຍໍ້ທໍ້ໃນສັງຄົມໃນຂອບເຂດຕົນເອງຮັບຜິດຊອບ, ຊຸກຍູ້ປຸກລະດົມ, ອຳນວຍຄວາມສະດວກກ່ຽວກັບວຽກງານເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນທ້ອງຖິ່ນ.